ສະບາຍດີ ເອັຟຊີ ໝົດທຸກຜູ້ທຸກຄົນ ມາພໍ້ກັບຊ່ອງບ່າວແອນ້ອຍ ແກ້ວວິໄສ ອີກຄືເກົ່າເດີພີ່ນ້ອງເດີ. ມາພໍ້ຢູ່ນາເດີ ຕອນນີ້ເດີ ຂ້ອຍອອກມານາພີ່ນ້ອງ ອອກມາເບິ່ງລູກຊາຍລູກສາວ ແລ້ວກໍລູກໃພ້ດຳນາພີ່ນ້ອງ. ບ່າວແອກໍເລີຍອອກມາຫາເລາະເບິ່ງລູກດຳນາຫັ້ນແຫຼະ ແຕ່ບ່າວແອນີ້ບໍ່ໄດ້ດຳ ບ່າວແອນີ້ມີແຕ່ໄປຫາເລາະຖ່າຍຮູບພາບບັນຍາກາດສົດໆ ລົງໃຫ້ເອັຟຊີທຸກຄົນເຫັນນຳກັນຢູ່ບ້ານຢູ່ເຮືອນ. ບ່າວແອບໍ່ໄດ້ດຳ ມີແຕ່ລູກດຳພີ່ນ້ອງເອີຍ. ບ່າວແອນີ້ດຸແບບນີ້ ດຸໄປຫາຖ່າຍພີ່ນ້ອງ ແຕ່ດຳໄຮ່ດຳນາແລ້ວບໍ່ດຸ. ປະ ບໍ່ລະ ຍາຍຫ່າງ ບັດນີ້ເລາະພຸ້ນ ໄປເບິ່ງພຸ້ນແຫຼະ ພຸ້ນເດ້ ລູກດຳນາຢູ່ພຸ້ນ ເຫັນບໍ່ ເອັຟຊີທຸກຄົນພຸ້ນ. ນີ້ແຫຼະ ຫາກະດຳນາໄດ້ສອງສາມມື້ພີ່ນ້ອງເອີຍ ຂອງຝົນຫາກະຕົກ ຫາກະມີນ້ຳພີ່ນ້ອງ. ນີ້ແຫຼະ ແລະດຳກະນີ້ ແຖວນີ້ ຫາກະມີນ້ຳດຳນາພີ່ນ້ອງເອີຍ. ບາດນີ້ໃຜກະບຸກບືນໃສ່ແຫຼະ ບາດນີ້ຢາກໃຫ້ມັນແລ້ວ ແຕ່ກ່ອນຝົນບໍ່ຕົກມັນແລ້ງ ແຕ່ວ່າບາງບ່ອນກໍຖ້ວມແລ້ວເດ້ພີ່ນ້ອງເອີຍ ເພາະວ່າມື້ວັນທີ 6 ກັບຕອນແລງວັນທີ 5 ຝົນຕົກແຮງເດ້ພີ່ນ້ອງເອີຍ. ບາງບ່ອນກໍຖ້ວມແລ້ວເດ້ ທາງບ້ານບ່າວແອນີ້ຍັງບໍ່ທັນຖ້ວມເດ້. ຫາກະດຳໄດ້ນາເຈັດແປດໄຮ່ພີ່ນ້ອງ. ໄປເລາະຂຶ້ນພຸ້ນແຫຼະບາດນີ້. ນີ້ເດ້ ນາບ່າວແອ ນີ້ແຫຼະ ເອັຟຊີທຸກຄົນເລີຍ ນີ້ນະ ຫາກະດຳໄດ້ສ່ຳນີ້ແຫຼະ ຫາກະດຳນາສາມມື້ສີ່ມື້ນີ້ເດ້. ບ່າວແອກະດຳເອົາກະນາທົ່ງດຽວນີ້ແຫຼະພີ່ນ້ອງເອີຍ ນາສອງບ່ອນນັ້ນນະ ສອງທົ່ງນັ້ນຖືວ່າຫວ່ານເອົາ ນາທົ່ງນີ້ໄວ້ດຳເອົາ ແຕ່ວ່າທົ່ງຢູ່ໃນດົງຈັກໜ່ອຍນີ້ ບ່າວແອຊິພາເອັຟຊີໄປເບິ່ງນຳ ແຕ່ຊິຂີ້ລ້າຍບໍ່ ຫຼືງາມແຫຼະ ບ່າວແອຫວ່ານເອົາ ບໍ່ໄດ້ຢອດ ຫວ່ານເອົາ ແຕ່ນາທົ່ງນີ້ແຫຼະດຳ ນາເຊຫັ້ນກະຫວ່ານ ໂອ້ຍ ງາມແລ້ວພີ່ນ້ອງເອີຍ ໄຕ່ຄັນພຽງເຂົ້າໄປຂາມແລ້ວນາເຊນະ ນີ້ ນີ້. ແຕ່ມື້ນີ້ຝົນບໍ່ຕົກເລີຍພີ່ນ້ອງເອີຍ ຄຶ້ມຢູ່ຫາກແຕ່ບໍ່ຕົກ. ນີ້ ນີ້ຊິເປັນກ້າ ຕະກ້າບ່າວແອນ້ອຍເດ້ ເອັຟຊີເອີຍ ຂີ້ລ້າຍງາມກວ່ານີ້ແຫຼະ ກ້າກະດີ. ລິວ ເອົາຂະໜົມນີ້ ເອົາບໍ່ຂະໜົມນີ້? ດູດ ວານນີ້ດູດໃສ່ໂຕໃດຊະ? ບໍ່ໄດ້ດູດຊ້ຳບໍ່? ເອົ້າ ວ່າເຫັນໄປຊື້ນ້ຳມັນ ເອົ້າ ຄືມືດຟ້າຂະໜາດ ຝົນຕົກຢູ່ ຊິດູດແນວໃດວະ? ເອົາຂະໜົມນີ້ລິວ ເດ້ ຫຼານຊາຍບ່າວແອນ້ອຍນີ້ດຸໄດ໋ ເພິ່ນດຳນານີ້ ເຫັນບໍ່ ເອັຟຊີທຸກຄົນນີ້ ເດ້ນີ້ ດຸ ດຸ ຢ່າແຕ່ຄາດແຕ່ໄຖ ແລ້ວກໍດຳນານຳພໍ່ແມ່ໄດ໋ ເພິ່ນກໍດີ. ນີ້ແຫຼະ ເປັນເດັກທີ່ດີ ເປັນເດັກດຸໝັ່ນຂະຫຍັນພຽນ. ນີ້ແຫຼະ ເບິ່ງເອົາອັນແບບຢ່າງແບບຫຼານຂ້ອຍນີ້ເດີ ເອັຟຊີທຸກຄົນເດີ ໃຫ້ດຸແບບຫຼານຂ້ອຍນີ້ແຫຼະ ຫຼານຂ້ອຍດຸໄດ໋. ຂະໜົມນີ້ ງົວໄດ້ສະຜູກບໍ່ ຫຼືປ່ອຍ? ຫຶ? ໄລ່ເຂົ້າສວນລາວຫັ້ນບໍ່? ລາວຍັງບໍ່ໄດ້ປູກຫຍັງບໍ່ຊະ? ເອົາໄປປູກມັນໜ້ອຍປີນີ້. ໂອ້ ປູກມັນຍາມນີ້ແຫຼະ. ໃຜ ລາວຊິຖ້າປູກອ້ອຍຈັກໜ້ອຍ. ຂຶ້ນແຕ່ດຳນາແລ້ວມື້ແລບໍ່ ຊິໄປລ້ຽງແຕ່ລະມື້ ຫຼືວ່າປະຢູ່ຫັ້ນບໍ່ງົວນະ? ຂຶ້ນຖຽງແລ້ວພຸ້ນ. ເອົາແລ້ວບໍ່ຂະໜົມ? ມັນມາເອົາແລ້ວແຫຼະ. ເອີ ເດ ຄຶ້ມຢູ່ນີ້ ຕອນແລງຈະວ່າຕົກອີກຝົນ. ຈັກທັນຢູ່ບໍ່ນີ້ ນ້ຳນີ້ເນາະ? ທັນຢູ່ດອກເນາະ ທັນຢູ່ດອກ ບັດນີ້ມັນຕົກລົງແລ້ວ ນ້ຳມັນມີໝົດຄູ່ໄຮ່ເລີຍເດ້ບາດນີ້. ນີ້ ແລະຍັງຫຼາຍໄຮ່ເຕີບໄດ໋ FC ທຸກຄົນເອີຍ. ນາບ່າວນ້ອຍນີ້ພຸ້ນ ຍັງ ປູ້ ຫາກະດຳນາສາມມື້ ມື້ນີ້ບໍ່ ສີ່ມື້ເນາະ ຫາກະດຳນາສີ່ມື້ FC ເອີຍ. ຝົນຫາກະຕົກ ມີນ້ຳ ຫາກະມີນ້ຳນີ້ ແຕ່ກ່ອນຝົນບໍ່ຕົກ. ງົວເຂົາອັນອີ່ພອນບໍ່ເຕັມຢູ່ນັ້ນເນາະ ເຂົາອີ່ໃຈຍັງບໍ່ທັນໄດ້ດຳເນາະ. ແມ່ນເຂົາດຳນາເຊບໍ່? ໄປຂຶ້ນຖຽງນຳເຖົ້າຫຼິວເພິ່ນກ່ອນບາດນີ້ ໄປ ຊີ້ໄປ ເລາະຂຶ້ນຖຽງ. ເຂົາ ນາງລິນຍັງນອນຢູ່ພີ້ບໍ່ຊະ? ເອີ. ນີ້ ໄດ້ເອົາຕາໜ່າງແບບນີ້ແຫຼະຂັງ ພີ່ນ້ອງເອີຍ ຂັງໄກ່ ຢ້ານໄກ່ລົງຕະກ້າ ກໍເລີຍຂັງ ຊື້ແຍງມາຂັງ. ນີ້ ກ້າກໍມັນຫາກັບພື້ນໂຕຕອນຝົນຕົກນີ້ແລ້ວ FC ທຸກຄົນເອີຍ. ນີ້ ແຖວນີ້ ຕາໂຕນີ້ເປັນກ້າແກ່ແລ້ວພີ່ນ້ອງເອີຍ ກ້າຫວ່ານແຕ່ເດືອນ 7 ເດືອນ 7 ແຮມພຸ້ນແຫຼະ ໂຕນີ້. ເດ້ ມາຮອດນາດົງພຸ້ນແລ້ວ FC ທຸກຄົນເດີ ບາດນີ້ເດ້ນີ້ ບ່າວແອກັບພາ FC ທຸກຄົນມາລຽບມາເລາະເບິ່ງນຳກັນວ່າຂີ້ລ້າຍຫຼືງາມ. ເປັນເຂົ້ານາຫວ່ານ ຂ້ອຍບໍ່ໄດ້ຢອດເອົາຄືໝູ່ພີ່ນ້ອງເອີຍ. ນີ້ ນີ້ແຫຼະ ມາຮອດມາເຖິງແລ້ວບາດນີ້ເດ້ FC ທຸກຄົນເອີຍ. ນີ້ແຫຼະ ເຫັນກະຂີ້ລ້າຍງາມ ກະເບິ່ງເອົານຳກັນນີ້ແຫຼະ. ນີ້ເຫັນບໍ່ FC ທຸກຄົນເອີຍ ກະຢາກແດງຈັກໜ້ອຍເນາະ ຖືວ່າມັນແດງຕອນຝົນບໍ່ຕົກນັ້ນເດ້ ມັນແດດຕັ້ງເດືອນປາຍພຸ້ນ. ບາດນີ້ຝົນຕົກລົງມາໃສ່ແລ້ວ ມັນກະຟື້ນໂຕຂຶ້ນມາ ຫາກະຖອນຍອດຂຽວພີ່ນ້ອງເອີຍ. ນີ້ກະສ່ຳນີ້ແຫຼະເນາະ ເຂົ້າກະເນາະ ສົມມັນແລ້ງຫັ້ນແຫຼະເນາະ FC ທຸກຄົນເນາະ. ນີ້ເປັນນາຫວ່ານ ບໍ່ແມ່ນນາຢອດ ນາຂ້ອຍນີ້ເດ້. ໂຕນີ້ຫັ້ນຢາກຖີ່ໂພດເນາະ FC ເນາະ ຫວ່ານໂຕນີ້ຢາກຖີ່ໂພດ ຢາກສ່ຳກ້າ. ແຖວນີ້ພໍດີນີ້ ແຖວໝູ່ນີ້ ແຖວນີ້ພໍດີ ວ່າມັນຂຶ້ນນີ້ກໍຊິໜາກວ່ານີ້ຢູ່ດອກເນາະ FC ເນາະ. ນີ້ ນີ້ ສ່ຳໂຕນີ້ກໍຊິພໍດີຢູ່ນີ້ ນີ້ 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 ນາດົງຂ້ອຍເດີ FC ທຸກຄົນເດີ. ນີ້ ແລ້ວເຂົ້າໄປພຸ້ນກໍຊິແມ່ນດົງພຸ້ນ. ສອງບ່ອນນະ ຂ້ອຍຫວ່ານນາໂຕນີ້ແດ່ ນາທົ່ງນີ້ ນາທົ່ງດົງນີ້ແຫຼະ ແລ້ວກໍນາເຊຫວ່ານ. ແຕ່ນາເຊນະຫວ່ານກ່ອນພີ່ນ້ອງເອີຍ ໄຕ່ຄັນໄດ້ຢູ່ພຽງຫົວເຂົ່າປາຍຂາມາເລີຍໄດ໋. ແຕ່ໂຕນີ້ຫາຫວ່ານນຳຫຼັງ ແຕ່ກີ້ກໍວ່າຊິດຳເອົາຫັ້ນແຫຼະ ໃນອັນຕົກຕະກ້າແຫຼະພີ່ນ້ອງເອີຍ ຫວ່ານແລ້ວກ້າກັບພຸ້ນນີ້ ພຸ້ນ ຫົວກ້າແຫຼະນະ. ບາດແລ້ວກໍເລີຍປີ້ນແຜນ ບໍ່ເຫັນຝົນຕົກຈັກເທື່ອ ແລ້ວກໍເລີຍປີ້ນແຜນ ແລ້ວກໍຫວ່ານເອົາບາດນີ້ ດຳເອົາແຕ່ນາໂຕຂ້ອຍມາຮອດທີແລກຫັ້ນແຫຼະ ທົ່ງໃຫຍ່ ທົ່ງໂຕແຄມທາງລົດນະ ດຳເອົານະ. ນີ້ໆ ໄປບາດນີ້ ເລາະໄປເລື້ອຍໆ ເລາະປຸ້ນແຫຼະ ເອັຟຊີທຸກຄົນເລີຍ ເລາະໄປແລ້ວກໍເມືອເລີຍບາດນີ້ ໄປເບິ່ງອັນສວນໝາກແຕງອັນຂອງຫຼານໃພ້ຂ້ອຍປູກ ເພິ່ນໄດ້ເກັບຂາຍແລ້ວບໍ່? ດຽວນີ້ເພິ່ນໄດ້ປິດແລ້ວບໍ່? ເປັນໝາກເປັນໜ່ວຍແລ້ວບໍ່? ໄປເບິ່ງນຳກັນ ເອັຟຊີ ຊິກາຍລົງໄປນີ້ ຖ້ຳເສືອນີ້ແຫຼະນີ້. ຊິເປັນນ້ຳຕົກຕາດຮ່ອງນ້ຳເສືອເດີ ເອັຟຊີທຸກຄົນເດີ ນີ້ ນີ້ເປັນຮ່ອງນ້ຳເສືອ ເປັນວັງຕາດ ນ້ຳທີ່ໄຫຼລົງມາແຕ່ທາງຂະໜູນພຸ້ນແຫຼະ ແຕ່ບ້ານນີ້ ມາກໍໂຕນລົງນີ້ ກໍລົງຫ້ວຍມັນ. ເດ້ ມາຮອດສວນໝາກຖົ່ວ ໝາກແຕງ ຫຼານໃພ້ຂ້ອຍໄດ້ ເອັຟຊີທຸກຄົນເອີຍ ນີ້ ເດ້ ໂຕນີ້ເພິ່ນຂະຫຍາຍອອກຕໍ່ ເພິ່ນປູກອອກມາຕໍ່ເດ້ ຫາກະລາມເຄືອເດ້ ພີ້ ໃຫ້ເອັຟຊີມາເບິ່ງແຖວນີ້ ນີ້ເດ້ ນີ້ໝາກແຕງເພິ່ນນີ້ ດອກຫຸ່ງສະຫຼານຢູ່ນີ້ ເຫັນບໍ່ ເອັຟຊີທຸກຄົນນີ້ ນີ້ ນີ້ ໂອ້ໂຕ ບໍ່ໄດ້ໜ້ອຍປານໃດໄດ໋ ເອັຟຊີທຸກຄົນເອີຍ ນີ້ ເພິ່ນປູກນີ້ ເຫັນບໍ່ນີ້ ເດ້ ເຫັນບໍ່? ອັນນີ້ແຫຼະເພິ່ນວ່າດຸໝັ່ນຂະຫຍັນພຽນແຫຼະ ກໍພໍໄດ້ໃຊ້ໄດ້ຈ່າຍເງິນເນາະ ໄດ້ຂາຍໝາກອຶໝາກແຕງນີ້ແຫຼະ ກໍພໍໄດ້ແກ້ໄຂຄອບຄົວເຮືອນຊານເຮົາ ນີ້ໆ ນີ້ແຫຼະເພິ່ນວ່າ ປູກຫຼາຍກໍກາຍເປັນສິນຄ້າ ຄືເພິ່ນວ່າຫັ້ນແຫຼະ. ແຖວນີ້ໝາກຖົ່ວ ອັນນີ້ໝາກແຕງເດ້ ເອັຟຊີທຸກຄົນເອີຍ ນີ້ໝາກຖົ່ວ ນີ້ ໃຜຕ້ອງການ ຢາກໄດ້ເອົາເມືອກິນແລງກິນງາຍກໍມາຊື້ໄດ້ເດີ ເອັຟຊີທຸກຄົນເດີ. ນີ້ແຫຼະ ຢູ່ສວນນັ້ນ ນາງດາເພິ່ນນີ້ ນີ້ໝາກຖົ່ວເພິ່ນກໍມີ ເພິ່ນປິດຂາຍ ຂາຍຄູ່ມື້ເດ້ພີ່ນ້ອງເອີຍ ໝາກຖົ່ວໝາກແຕງເພິ່ນຂາຍທຸກໆມື້. ນີ້ ຜູ້ ເຫັນບໍ່ ສວນເພິ່ນ ນີ້ໝາກແຕງ ເພິ່ນປິດແຖວນີ້ແຫຼະນີ້ ແຖວມັນໃຫຍ່ເລີຍເດ້ນີ້ ເຫັນບໍ່ ໝາກໂຕທູໂຕໂສດຢູ່ເດ້ ໝາກມັນພີ່ນ້ອງເອີຍ ມີແຕ່ໝາກແຕງຂາວ ນີ້ ຕ້ອງການໝາກແຕງກໍມາຊື້ນຳເພິ່ນໄດ້ເດີ ເອັຟຊີເດີ. ນີ້ແຫຼະ ນີ້ສວນເພິ່ນ ນີ້ ນີ້ເປັນຖຽງເພິ່ນນີ້ ເພິ່ນບໍ່ຢູ່ແລ້ວນີ້ ເພິ່ນໄປດຳນາເດ້ ເດ້ ຜູ້ເຈົ້າຖຽງເພິ່ນບໍ່ຢູ່ຊ້ຳ. ຂໍອະນຸຍາດເດີ ມາຖ່າຍພາບບັນຍາກາດໃຫ້ເອັຟຊີເຫັນນຳນີ້ ເຄື່ອງປູກຂອງຝັງພວກເຈົ້ານີ້ ນີ້ ແຖວນີ້ມີແຕ່ໝາກແຕງຈິງເດ້ ເອັຟຊີທຸກຄົນເອີຍ ຜູ້ ໂອ້ ເພິ່ນປູກນີ້ເດ້ ໝາກແຕງກໍມີຢູ່ ໂຕມັນໃຫຍ່ເພິ່ນປິດໄປຂາຍນຳແລ້ວໄດ໋ພີ່ນ້ອງເອີຍ ຍັງແຕ່ຈຸບໍ່ທັນໃຫຍ່ປານໃດ. ຝົນຕົກໃສ່ແລ້ວມັນຢາກບວມ ແລະເຄືອຢາກຍຸບແຫຼະພີ່ນ້ອງເອີຍ ນີ້. ແຕ່ມື້ນີ້ເພິ່ນບໍ່ຢູ່ ເພິ່ນໄປດຳນາ ນາເພິ່ນສອງບ່ອນເດ້ ພຸ້ນແຫຼະ ຊິແມ່ນໄປດຳນາຢູ່ດົງພຸ້ນແຫຼະ ນາອັນໜອງຫັງບັງໂຮ. ປະ ບາດນີ້ເພິ່ນບໍ່ຢູ່ແລ້ວ ໄປເລາະເບິ່ງເຂົາດຳນາບາດນີ້. ນີ້ ມາຮອດບ່ອນເພິ່ນດຳໄຮ່ດຳນາແລ້ວໄດ໋ພີ່ນ້ອງເອີຍ ເອັຟຊີເຮົາທຸກຄົນເອີຍ. ມື້ນີ້ເລາະທົ່ງເລາະແລ ໃຜຊິຫາເບິ່ງເຂົາເຈົ້າດຳນາ. ໂອ້ ເມົາດີເນາະພໍ່ບັກແພດ. ອາໂທ້ ມາບາດນີ້ຊິແລ້ວແຫຼະ. ປາໂທ້ ບໍ່ເຄິ່ງໃດ ທາງພຸ້ນແລ້ວໝົດແຫຼະ ຍັງແຕ່ແຖວນີ້ແມ່ນບໍ່? ແນ່ ຍັງບໍ່ໄດ້ຫຼາຍປານໃດເດ້ພວກເຈົ້າກະ ໄວໆໆໆໆ ໄປທາງໃດ ອັນຫົວໜ້າເພິ່ນໄປ ໄຖນາຢູ່ພຸ້ນ ຢູ່ດົງພຸ້ນ ໄຖນາຢູ່ດົງບໍ່ ອັນຜູ້ບ່າວໂສດນັ້ນ? ແມ່ນແຫຼະ. ຜູ້ບ່າວໂສດເດ້. ໄດ້ຈັກໄຮ່ແລ້ວມື້ນີ້? ໄດ້ສາມໄຮ່ນີ້ ນີ້ ສາມ ສີ່ ໂຕນີ້ ຫ້າ ປາໂຕ ຖືວ່າບໍ່ໄດ້ພັກຜ່ອນເລີຍບໍ່? ເລັ່ງຢ່າງດຽວ. ຈຸນັ້ນກໍມາລົກກ້າຢູ່ນີ້ບໍ່? ນາທົ່ງນານັ້ນ ຖືວ່າຊ້ຳມື້ນີ້ເນາະ ເຂົາກໍດີ ແລ້ວກໍມານານີ້ແຫຼະບັດນີ້ເນາະ ແລ້ວມາໃນຖຽງກີ້ນີ້ບໍ່ເຫັນໃຜ ເອົ້າ ໄປດຳນາໝົດແລ້ວບໍ່ວະ? ນີ້ ໃຜກໍບຸກບືນໃສ່ຝົນຟ້າຕົກລົງມາໃຫ້ແຫຼະເນາະ ຊ່ຳຊິດຳບາດນີ້ເນາະ ນ້ຳກໍດີ ຄືຊິບໍ່ໄດ້ຖ້າດອກບາດນີ້ເນາະ. ຄືຊິແລ້ວບາດນີ້ ແມ່ນໆໆ. ແມ່ນ້ຳເຊຂຶ້ນແລ້ວບໍ່? ໂອ້ຍ ຢູ່ເຮົາຍັງດອກ ຢູ່ເຮົາ ຢູ່ເຂົາແຖວລາວເຊບັ້ງໄຟຖ້ວມແລ້ວເດ້ ຢູ່ເຮົານີ້ຍັງ ຄັນແນວວ່າມັນຕົກລົງຄືນນີ້ເສຍຢູ່ ຈັກວ່າໂປໂລກໍຄືກັນຫັ້ນແຫຼະ ອັນນີ້ຄືນນີ້ມັນເພິ່ນຢຸດຊະເນາະ. ເອົາ ບຸກ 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 ໂອ້ ງາມເນາະ ກ້າພວກເຈົ້າເນາະ ງາມຄັກແລ້ວ ງາມຄັກແລ້ວນີ້ ໂອ້ ຄັກໆໆໆ ແນວນີ້ດຳສັດໃສ່ ສັດໃສ່ ມັນກໍສັດຂຶ້ນກໍມັນຕິດແລ້ວ ມັນກໍຫວິດຄັນໂລດແລ້ວນີ້ ແບບນີ້ແຫຼະໄດ້ເຂົ້າ ກ້າງາມເຂົ້າກໍເປັນໄດ໋ ເດ້ ພີ່ ເຈົ້າອັນຊວນເພິ່ນມາລົກກ້າຢູ່ພີ້ເດ້ ເອັຟຊີທຸກຄົນເດ້. ໄປກີ້ນີ້ໄປລັກຖ່າຍອັນສວນເພິ່ນ ນີ້ ນີ້ເພິ່ນມາລົກກ້າລົກບຸ້ງຢູ່ພີ້ ເຈົ້າຂອງສວນ. ເອົາຂະໜົມນີ້ນາງລີ ເອົາຂະໜົມນີ້ ເຫຼືອໃຫ້ເຂົາບັກຫຼິວ ຍັງເຫຼືອສອງຖົງ. ສະບາຍດີເອັຟຊີກ່ອນ. ສະບາຍດີ. ໂດຍ ອ້າວ ໂດຍ ເອົາ ກິນລູກ ເຫຼືອໃຈເດັກນ້ອຍເຂົາມານຳພຸ້ນ ນຳຖົງມານະ. ມາລົກເອົາກ້າອັນເຂົານາງອັນວອນນີ້ບໍ່? ອັນນາພວກເຈົ້າ ອັນນາອັນ ນາອັນໜອງຫາງໂຮນັ້ນ ຖືວ່າຍັງສາມໄຮ່ ຖືວ່າລົກເອົາກ້າຢູ່ນີ້ໄປຊ້ຳ ຖືວ່າແລ້ວເນາະ. ມື້ນີ້ລົກກ້າ ລົກກ້າໄດ້ແລ້ວ ເຮົາຖອກໄປດຳ ມັນກໍໄວຢູ່ໄດ໋ລະ. ແລ້ວກໍມາບຸກໂຕນີ້ແຫຼະເນາະ ບາດນີ້ ບືນໃສ່ໂຕນີ້ແຫຼະບາດນີ້. ຖືວ່າໃຄຢູ່ດອກ ຟ້າຝົນເຮົາກໍຄືຊິຕົກໃຫ້ ຄືຊິບໍ່ຂາດດອກ ດຳກໍຊິໄດ້ດຳຕໍ່ເນື່ອງໄປເລື້ອຍໆດອກ. ດູໆ ອັນຟັງເບິ່ງ ອັນມັນຂ່າວກໍເວົ້າວ່າ ຍັງມີອີກເດ້ ມື້ອື່ນນີ້ກະ ພາຍຸ ວັນທີ 8 ທີ 9 ໄປເລື້ອຍໆ ວ່າຊັ້ນ. ພາຍຸລູກນີ້ສົມຄວນໄດ໋ ບາງບ່ອນມັນກໍຖ້ວມເລີຍເດ້. ເທົ່າເຮົານີ້ເດ້ ນ້ຳຍັງບໍ່ຖ້ວມນີ້ ເຂົາເວົ້າແລ້ວປາຍມັນນະ ເຮົານີ້ ຢູ່ແຖວລາວເຊບັ້ງໄຟຖ້ວມນຳເລີຍໄດ໋ເຂົາ. ຄືນນີ້ຄະແນນວ່າມັນບໍ່ຫ້ວຍກະໂຍ ກະຊິຈັນພານຄືກັນຫັ້ນແຫຼະ. ຫາກໄກດອກ ຜູ້ເຈົ້າມາຕັ້ງໃສ່ໂຕນີ້ກໍດີ ກະຊິບໍ່ເຫິງດອກ ເພາະວ່າເຮົາໄດ້ດຳຕໍ່ເນື່ອງໄປເລື້ອຍໆເດ້ ນ້ຳມັນເບິດມີເດ້. ຫາກບໍ່ມີນ້ຳໄຄດອກ ພວກເຈົ້າມີແຫຼ່ງນ້ຳໄດຈູບຂຶ້ນຫັ້ນກໍ ຊັດຈວດ ຈວດ ຈວດມາຫັ້ນ ຊ່ຳຊິດຳ. ນາໂຕນີ້ຫາມັນເໝາະແລ້ວພວກເຈົ້ານະ ມັນແຫຼ່ງນ້ຳມີ ນ້ຳພາຍພວກເຈົ້າຫັ້ນດູດໃສ່ເຕັມໝົດທົ່ງຫັ້ນກໍຍັງບໍ່ໝົດ. ເອົາ ເລາະເມືອກ່ອນບາດນີ້ ເມືອກ່ອນບາດນີ້.